ນ້ອງເອີຍເນາະ. ໂອ້ ຄັກ ພີ່ນ້ອງເອີຍ. ໂອ້ ແຈ້ງ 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 ພີ່ນ້ອງເອີຍ. ອໍ ທາງບໍ່ຊຽງເພິ່ນບອກວ່າ ເພິ່ນຊິຮັບຜິດຊອບເບິດເລີຍ ໂດຍ ໃນຊ່ວງທີ່ເຮັດເຮືອນເຈົ້າເນາະ. ໂດຍ. ໂອ້ ເອົາເນາະ ພີ່ນ້ອງເອີຍ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງມາໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຊ່ວງຄ່ຳໆມືດໆເນາະ ພີ່ນ້ອງເອີຍ. ຫາຊິໜຶ້ງເຂົ້າບໍ່ນີ້ນ້ອງ? ບໍ່. ຮະ? ຊິຈຸໄຟເຮັດຫຍັງນີ້? ຕົ້ມນ້ຳ ຕົ້ມນ້ຳອາບ. ໂອ້ ຕົ້ມນ້ຳ. ໂອ້ ຍັງບໍ່ທັນອາບບໍ່? ຍັງ. ນ້ອງພະລັກນະ. ສະບາຍດີເດີນ້ອງເດີ. ສະບາຍດີ. ໂດຍ ກິນເຂົ້າກິນນ້ຳແລ້ວ? ຍັງ. ຍັງຢູ່. ໂດຍ. ເປັນຈັ່ງໃດ ເຫັນໄອ້ເຮືອນຊານເດ້? ຮະ? ຄວາມຮູ້ສຶກ ຖາມຄວາມຮູ້ສຶກເມຍລາວກ່ອນ ພີ່ນ້ອງເອີຍ. ຖາມທາງອາເຈືອງເລື້ອຍເດ້. ເອົ້າ ໄຫ້ແລ້ວທາງນັ້ນ. ເປັນຈັ່ງໃດຄວາມຮູ້ສຶກ? ດີໃຈ. ດີໃຈເນາະ. ໂດຍ. ເຄີຍຄິດຢູ່ບໍ່ວ່າຊິໄດ້ແນວນີ້? ບໍ່ ບໍ່ເຄີຍຄິດ. ບໍ່ເຄີຍເລີຍເນາະ. ເຄີຍເຫັນຄົນຂ້າງໆໄດ້ນີ້ ອັນບ້ານນ້ອງແຊນ້ອງຫຍັງໄດ້ນີ້ ກໍບໍ່ເຄີຍຄິດວ່າຊິໄດ້ບໍ່? ບໍ່ ເຮົາບໍ່ເຄີຍຄິດໄດ້. ແຕ່ສຸດທ້າຍກໍໄດ້ເນາະ. ເອົາ ກໍເປັນບຸນວາສະໜາຂອງເຈົ້າຫັ້ນແຫຼະເນາະ. ໂດຍ. ບໍ່ໄດ້ຝັນບໍ່ ນອນຢູ່ເຮືອນໃໝ່? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນຫຍັງ. ໂດຍ. ເອົາໄປ ຕົ້ມນ້ຳໃຫ້ລູກອາບ. ເປັນໄອເນາະ ບໍ່ ໂອ້ ເຫຼັ້ນຂີ້ດິນໄດ້ທັງນະ ພະລັກ ພະລັກ ເນາະ ລ້າງຄັກໆເດີ ມື້ວານນີ້ເພິ່ນອັນອົບໄກ່ຊັບ ຕົ້ມໃຫ້ລູກ ເພາະວ່າແສບເບິດເດີ. ເອົາແນວຂັດຈ້ຳເຈືອເດີ. ໂອ້ ມາຮອດພີ້ແລ້ວບັດນີ້ ມາຮອດພີ້ແລ້ວ. ຂັດຄັກແລ້ວບໍ່? ຂັດແຕ່ຕອນເຊົ້າ. ມື້ເຊົ້ານີ້ກໍຕົ້ມບໍ່? ນະ ອີຫຍັງຊະນີ້ນະ? ອັນນີ້ ນ້ຳຫວານ. ນ້ຳຫວານເບົາ. ອໍ ເບົາ. ຫວານລາວ. ຫວານລາວ. ອັນນີ້ປີ້ງຕັບ. ບໍ່ບຸນ. ບໍ່ບຸນ. ໂດຍ ອັນນີ້ປີ້ງໄກ່ເຊໂນບໍ່? ບໍ່ແມ່ນເນາະ. ແມ່ນ. ນັອດ. ຕົ້ມນ້ຳອາບບໍ່? ຮະ? ຕົ້ມນ້ຳອາບບໍ່ເຈົ້ານະ? ມຸງແລ້ວເບິດແລ້ວເນາະ ຫຼັງຄານີ້ພີ່ນ້ອງເອີຍ ຜູ້ ທິໂທ ງາມ ງາມ ພີ່ນ້ອງເອີຍ. ຫຼັງຈາກທີ່ອອກມາແຕ່ບ້ານນ້ອງຮົວເພິ່ນເນາະ ພີ່ນ້ອງເອີຍ ກໍມານັ່ງກິນເຂົ້າກິນນ້ຳຢູ່ເຮືອນເອື້ອຍອາລົມດີເພິ່ນເນາະ ພີ່ນ້ອງ ກໍແວະເຂົ້າມາຫາທາງນ້ອງອາເຈືອງ ນ້ອງຮັງເພິ່ນກ່ອນເຂົ້າຫ້ອງເຂົ້າຫໍເນາະ ພີ່ນ້ອງເອີຍ. ມື້ອື່ນນີ້ກໍທາງບໍ່ໄລກໍວ່າຊິເດີນທາງກັບບ້ານແລ້ວເນາະ ພີ່ນ້ອງເອີຍ. ເມືອຫາກົນມັນຊ່ອຍເມຍກ່ອນ ກົນມັນຊ່ອຍເມຍກ່ອນ ພີ່ນ້ອງເອີຍ. ຢາກບໍ່? ຢາກບໍ່? ເອົາບຸ້ນເດ້ໃຫ້ເພິ່ນກິນ ຫາກໄອເດ້ ຫວານເດ້. ເອົາ ຢ່າໄຫ້ ຢ່າໄຫ້ ໂອ້ຍເນາະ. ກິນກ່ອນ ກິນກ່ອນ. ແຊບບໍ່? ເປັນໃດ? ເປັນໃດ? ແຊບບໍ່? ແຊບບໍ່? ຢ່າໃຫ້ກິນຫຼາຍເດີ. ໃຫ້ຄຳໃຫຍ່ແທ້. ກິນໄດ້ເບິດທຸກຢ່າງແຫຼະເນາະ. ເອົາໃຫ້ກິນທຸກຢ່າງເລີຍ ຂະໜົມກໍໃຫ້ກິນນະບໍ່ນີ້ນະ? ກິນໄດ້. ແຊບ ແຊບເສີຍ. ເຈົ້າກໍບໍ່ສຳບາຍບໍ່ເຈົ້າກະ? ເປັນໄຂ້ ເປັນໄຂ້ອີກແລ້ວ. ເປັນໄຂ້ເລື້ອຍເນາະ ເຈົ້າກະເນາະ. ແມມ ແມມເດ້ ແມມ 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 ໃຈເຢັນ ໃຈເຢັນ. ໂອ້ຍເນາະ ໃຈຮ້ອນແທ້. ໃຈຮ້ອນແທ້ເຈົ້ານີ້ ແມມ ແມມ ແມມ. ເພິ່ນກິນເຂົ້າແລ້ວບໍ່ນີ້ນະ? ເປັນໃດທາງບ້ານ ທາງພໍ່ແມ່ເຈົ້າເພິ່ນມາຢ້ຽມມາຢາມຢູ່ບໍ່? ບໍ່. ເພິ່ນຮູ້ຢູ່ບໍ່ວ່າເຈົ້າໄດ້ເຮືອນງາມນີ້? ພໍ່ຫາກໍໄປແລ້ວ. ພໍ່ເຈົ້າເຄີຍມາແລ້ວບໍ່? ຕອນເພິ່ນມາ ອັນນີ້ເພິ່ນຕັ້ງແລ້ວບໍ່ເຮືອນນີ້? ຍັງ ຍັງ. ໂດຍ. ຕອນຕັ້ງນີ້ເພິ່ນທັນໄດ້ມາເນາະ. ໂດຍ. ຍັງບໍ່ທັນຮູ້ຢູ່. ມື້ອື່ນນີ້ເຂົ້າຝາໄມ້ໂຊລານີ້ແຫຼະພີ່ນ້ອງເອີຍເນາະ. ໂອ້ ຄັກພີ່ນ້ອງເອີຍ. ແຊບບໍ່? ພໍແລ້ວກິນນະ ໃຫ້ ໃຫ້ເຮັດ ໃຫ້ ໃຫ້ເຮັດ. ໂອ້ ກະທຳປາກແຕບໆຢູ່. ໂອ້ ຄຽດແລ້ວ ຖິ້ມແລ້ວ. ໂອ້ຍເນາະ ໃຈຮ້າຍແທ້ ນ້ອຍໆໜຶ່ງກະ. ກິນປີ້ງຕັບບໍ່ບັດນີ້? ກິນບໍ່ໄດ້ນະ. ເຈົ້າປ້ອນ ເຈົ້າປ້ອນຊີ້ນໄວ້ບໍ່? ໂດຍ. ກິນເຂົ້າໜຽວແລ້ວບໍ່? ກິນເຂົ້າມິດແລ້ວບໍ່? ກິນເຂົ້າ ກິນເຂົ້າໜຶ້ງນີ້ບໍ່? ເຊົາແລ້ວບໍ່ ກິນເຂົ້າກ່ອງນະ? ເຊົາ ບໍ່ຢາກກິນ. ພໍແລ້ວ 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 ບໍ່ກິນກະຢ່າ. ຈັກໜ້ອຍເປັນຫວັດ. ໂອ້ ບໍ່ໄດ້ຍອມຈັກນິ. ໃຈຮ້າຍແທ້ເຮີ້ຍ. ໃຈຮ້າຍແທ້. ໂອ້. ເອົາ ພົດແລ້ວບໍ່ນ້ຳນີ້? ນີ້ກຳລັງອຸ່ນໆນີ້ ອາບໄດ້ແລ້ວປະຈັກ. ຕົ້ມນ້ຳໃຫ້ນ້ອງພະລັກອາບ ພີ່ນ້ອງເອີຍ. ໄດ້ແລ້ວບໍ່? ຈັບເບິ່ງດູ ອຸ່ນແລ້ວບໍ່? ອຸ່ນແລ້ວເນາະ. ເອົ້າ ໃຫ້ຫຍັງອະ? ຮະ? ບໍ່ໃຫ້ ບໍ່ໃຫ້. ເນາະ. ໂອ້ ພີ່ນ້ອງເອີຍ ເຮືອນຊານເພິ່ນເນາະ ມາກັບອາຈານລາວ ພີ່ນ້ອງເອີຍ ໄປກັບອາຈານລາວມື້ນີ້ ນັ່ງຊ້ອນທ້າຍກັນໄປ ພີ່ນ້ອງເອີຍ. ໂອ້ ໄວດີໄດ້ສ້າງຊຸດນີ້ເນາະ ສຸດຍອດເລີຍ. ໂອ້ ພີ່ນ້ອງເອີຍ ໄດ້ບໍ່ໄລ? ຮະ? ໄດ້ ແລະ ມາເບິ່ງນີ້ແຫຼະ ໄວດີເນາະ. ສະບາຍດີ ໂດຍ ສະບາຍດີ ສະບາຍດີ. ໄວອີ່ຫຼີ ຍັງວ່າ ແລ້ວຍັງວ່ານະ ຂະໜາດມຸງຫຼັງຄາແລ້ວແຫຼະ ໂດຍ ພີ່ນ້ອງເອີຍເນາະ. ເຈົ້າມາມື້ເຊົ້ານີ້ ເຈົ້າທັນຢູ່ບໍ່? ຂ້ອຍທັນ. ຖ່ານຢູ່ ຖ່ານໂຕ ໂຕນັ້ນ. ອໍ ໂດຍ ໂດຍ ໂດຍ. ອັນນີ້ເຮັດຊ່ວງວາຍອັນນີ້ເນາະ. ແມ່ນ. ຍັງຊົມເຮືອນງາມຢູ່ບໍ່ທາງໜ້າ? ໂດຍ ງາມ. ລົງມາພີ້. ໂດຍ. ເອົາ ພີ່ນ້ອງເອີຍ ເປັນແນວໃດ? ຈົນນອນບໍ່ຫຼັບເນາະ. ໂດຍ ສະບາຍດີ ສະບາຍດີ. ມື້ອື່ນນີ້ເພິ່ນຂຶ້ນຝາໄມ້ໂຊລານີ້ແຮງ ໂອ້ຍ. ໂດຍ. ແຮງນອນບໍ່ຫຼັບພຸ້ນແຫຼະນີ້. ເປັນແນວໃດ? ຜູ້ເຫັນໄດ໋ ງາມ ງາມເນາະ. ໂດຍ. ຝາໄມ້ໂຊລາກະມາແລ້ວພີ່ນ້ອງ ບໍ່ຮູ້ວ່າຊິພໍຫຼືບໍ່ເນາະ. ໂດຍ. ເພາະວ່າມັນກໍສູງເຕີບໄດ໋ພີ່ນ້ອງເອີຍ ມັນສູງກວ່າມັນນີ້ ຄັນມັນຕ່ຳນີ້ໜ້າຈະພໍຢູ່ ເພາະວ່າເສົາຕໍ່ຂຶ້ນໄປນີ້ມັນ 2 ແມັດ 5 ບໍ່? ໂດຍ. 2 ແມັດ 5 ພຸ້ນນະພີ່ນ້ອງເອີຍ ສູງຈົນເຖິນຢູ່ເນາະ. ຄັກໆ ພີ່ນ້ອງເອີຍ ໃຕ້ທຸນກະງາມດີເນາະ. ຮະ? ເຮັດຫຍັງ? ຊິຕໍ່ໄຟ? ຕໍ່ໄຟຂຶ້ນນີ້ບໍ່? ເອົາຂຶ້ນ ເພິ່ນປະເຄື່ອງໄວ້ນີ້ບໍ່ ທາງຊ່າງເພິ່ນນະ? ໂດຍ. ເປີດຂຶ້ນຕໍ່ໄວ້ແຫຼະ ຢ້ານມັນເຖິງຢູ່ບໍ່? ໂດຍ ມັນມີສາຍ. ດຶງຂຶ້ນໄປ. ໃຜຮ້ອງເພງນະ? ຢູ່. ໄປ ເອົາຂຶ້ນໄປ. ເອົາສາຍ ເອົາຂຶ້ນແລ້ວບໍ່ ສາຍນະ? ໂດຍ ມີແລ້ວ. ເບິ່ງ ຂຶ້ນໄປເບິ່ງກ່ອນພີ່ນ້ອງ. ອຶບ ອຶບ ຮຶບ ອຶບ ເອົ້າ ໂອ້ ເນາະ ບັດເພິ່ນມຸງແລ້ວຂຶ້ນມາ ຮູ້ສຶກວ່າແບບວ່າອຸ່ນໆ ແນວໜຶ່ງເນາະ ອຸ່ນໆ ແບບໜຶ່ງອະພີ່ນ້ອງເອີຍ. ໄຟອັນທາງບໍ່ຊຽງເພິ່ນໄດ້ຮູ້ແລ້ວບໍ່? ເລື່ອງຈ່າຍຄ່າໄຟຫະ ບ່າວຊຽງເພິ່ນຈ່າຍແນວໃດ? ຈ່າຍໂດຍ ຈ່າຍ ລາວຈ່າຍໝົດເລີຍລະ. ຈ່າຍເບິດເລີຍ? ໂດຍ. ເທົ່າໃດນະເພິ່ນນະເອົານຳ? ບໍ່ຮູ້ແຫຼະ ຍັງບໍ່ຮູ້. ຍັງແຕ່ຍັງບໍ່ທັນຈ່າຍບໍ່? ໂດຍ. ຈ່າຍ ແຕ່ຈ່າຍເປັນທິດ ຫຼືຈ່າຍເປັນມື້? ລາວຮັບຜິດຊອບເລີຍ. ລາວຮັບຜິດຊອບເບິດເລີຍ? ໂດຍ. ອໍ ໂອ້ ແຈ້ງ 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 ພີ່ນ້ອງເອີຍ. ອໍ ທາງບໍ່ຊຽງເພິ່ນບອກວ່າເພິ່ນຊິຮັບຜິດຊອບເບິດເລີຍ. ໂດຍ. ໃນຊ່ວງທີ່ເຮັດເຮືອນເຈົ້າເນາະ. ໂດຍ. ໂອ້ ແຈ້ງຈ່າງປ່າງບາດນີ້ພີ່ນ້ອງເອີຍ. ໄດ້ແລ້ວນີ້. ງາມໆ ພີ່ນ້ອງເອີຍ. ຊ່ວງທີ່ເຮັດເຮືອນເຮັດຊານເຈົ້ານີ້ ທາງບໍ່ຊຽງຮັບຈ່າຍເບິດສູ່ຢ່າງເນາະ. ໂດຍ. ເພາະວ່າເຮົາໃຊ້ໄຟຫຼາຍເດ້ພີ່ນ້ອງເອີຍ. ແລ້ວທາງເຈົ້າຂອງເຮືອນເພິ່ນວ່າແນວໃດຊະ? ແຕ່ວ່າກະໄດ້ລະ. ໂດຍ. ເພິ່ນກະໂອເຄເນາະ. ໂດຍ. ໂດຍ ໂດຍ ດີແລ້ວຊະ. ແປງທາງລົດເຂົ້າມາບໍ່ມື້ເວັນນີ້ຢູ່ຫັ້ນນະ ອັນທີ່ນ້ອງອັນນັ້ນຕັດນະ? ແມ່ນ. ເປັນໄອເນາະເຈົ້າກໍເນາະ. ໂອ້ຍ ເຈັບຄໍ ເຈັບຄໍ ກິນຢາແລ້ວບໍ່? ກິນແລ້ວມື້ວານນີ້ ກິນແຕ່ວານນີ້. ໂດຍ. ມື້ນີ້ບໍ່ກິນ. ໂດຍ. ມັນກໍບໍ່ເຊົາແລ້ວເນາະ ກິນແຕ່ມື້ວານນີ້ ກິນເທື່ອດຽວມັນກໍບໍ່ເຊົາແລ້ວບໍ? ໂດຍ. ຕ້ອງກິນຄູ່ມື້ແຫຼະ. ມີຢູ່ບໍ່ຢາ? ໝົດແລ້ວ. ໝົດແລ້ວ. ໂດຍ. ດຽວເບິ່ງຢານຳລົດອ້າຍ ແຕ່ວ່າມັນເປັນຢາແກ້ປວດຂອງອ້າຍນະ. ໂດຍ. ເປັນຢາແກ້ປວດ. ເຈົ້າປວດຫົວນຳບໍ່? ບໍ່. ມີແຕ່ເຈັບຄໍເນາະ. ໂດຍ. ຄືເກົ່າ ມັນຂອງອ້າຍ ມັນເປັນຢາແກ້ປວດ. ໂດຍ. ມີແຕ່ໄປຊື້ເອົາຢາແກ້ອັກເສບອີ່ຫຍັງຫັ້ນແຫຼະ. ໂດຍ. ຢາທີ່ເຈັບຄໍ. ໂດຍ. ມັນຈັ່ງເຊົາ ຊັ້ນລະມັນບໍ່ເຊົາເດ້. ມື້ອື່ນນີ້ກໍຂຶ້ນຝາເນາະ ມື້ອື່ນນີ້ເນາະ. ໂດຍ. ທາງຊ່າງເພິ່ນເວົ້າວ່າຂຶ້ນຝາບໍ່ມື້ອື່ນ? ໂດຍ. ຂຶ້ນຝາໄມ້ໂຊລາພີ່ນ້ອງເອີຍ ມື້ອື່ນນີ້. ໂອ້ ວ່າເພິ່ງມາແລ້ວພີ່ນ້ອງເອີຍ ໄດ້ຍິບໄດ້ຍັບມາແລ້ວພຸ້ນ. ໂອ້ ລົດລາວນີ້ຄັກແທ້ເດ້ ລົດບ່າວເພິ່ງນີ້ພີ່ນ້ອງເອີຍ ລົດແຕ່ງເນາະ. ຄັກຂະໜາດເລີຍ. ໂອ້ ມາແລ້ວບໍ່ ບ່າວເພິ່ງ? ມາມື້ນີ້ບໍ່? ໂດຍ ຈ້າ ຫາກະຮອດເດ້. ໂອ້ ມາຄ່ຳເນາະ. ຄິດຮອດຂ້ອຍບໍ່? ຄິດຮອດຢູ່. ໂອ້ຍ ມາໃກ້ໆ ໃຫຍ່ຫອມແກ້ມບາດໜຶ່ງ. ບໍ່ ຂ້ອຍຊິຂໍຢືມເງິນນຳນີ້ນະ. ເອົາເທົ່າໃດ? ຮະ? ເອົາເທົ່າໃດ? ແລ້ວແຕ່ຊິໃຫ້ລະ ພໍໄດ້ຄ່າຫ້ອງຄ່າຫໍບາດແລງນີ້ນະ. ມາກັບໃຜ? ມາກັບລຸງຄືເກົ່າ. ໂອ້ ໂດຍ ໂດຍ ໂດຍ. ບໍ່ເປັນຫຍັງດອກ ຂ້ອຍຫາກະຢືມເພິ່ນມາກິນນີ້ລະລ້ານລະໄດ້ນີ້ແຫຼະ. ໂອ້ ໂດຍ ໂດຍ ໂດຍ. ຢ່າແລ້ວ ເປັນໜີ້ຫຼາຍແລ້ວ. ເອົາ ດີອົກດີໃຈນຳເນາະ ເຮືອນຊານຂອງນ້ອງເພິ່ນກໍໃກ້ຊິເສັດສົມບູນແລ້ວພີ່ນ້ອງເອີຍ. ຄວາມຝັນນ້ອງເພິ່ນກໍໃກ້ຊິເປັນຈິງແລ້ວເນາະ. ກໍເປັນບຸນຂອງນ້ອງເພິ່ນເນາະ. ເປັນບຸນກຸສົນຂອງນ້ອງເພິ່ນຫັ້ນແຫຼະພີ່ນ້ອງເອີຍ. ຄັນມື້ນັ້ນບ່າວຊຽງບໍ່ພໍ້ກໍຄືຊິບໍ່ມີມື້ນີ້ເນາະ. ເປັນບຸນຂອງນ້ອງເພິ່ນພີ່ນ້ອງເອີຍ. ເຈົ້າກໍໄປຕາມເອົາເມຍເລີຍເນາະມື້ນັ້ນ. ຍ້ອນຮັກຍ້ອນແພງ. ຄັນຜູ້ບໍ່ດີ ຜູ້ສູບຢາ ໂດຍ ຜູ້ອີຫຍັງ ເປັນບ້າເປັນຫຍັງກໍ ໂດຍ ເມຍເມືອແລ້ວ ລາວກໍບໍ່ໄດ້ຕາມ ໂດຍ ໂດຍ ໂດຍ. ເອົ້າ ໄປແລ້ວບໍ່? ເອົ້າ ໄວໆແທ້. ໂດຍ ໂດຍ ກິນແລ້ວ ຂ້ອຍກິນມາກິນນີ້ ແຕ່ຊິເຂົ້າຫ້ອງນອນແລ້ວບັດນີ້. ໂດຍ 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 ໂອເຄ ໂອເຄ ດຽວຕາມໄປ. ໂດຍ ໄປ ສາມີ ແຕ່ວ່າທາງອ້າຍກໍຊິໄດ້ເຂົ້າຫ້ອງເຂົ້າຫໍກ່ອນບັດນີ້ເນາະ. ໂດຍ ໂດຍ ສະບາຍດີເດີເນາະ. ໄປ ຫາອາບນ້ຳອາບໃນ ກິນເຂົ້າກິນນ້ຳບັດນີ້ເນາະ. ໄປລະພີ່ນ້ອງເອີຍ ອາກາດເລີ່ມເຢັນແລ້ວບັດນີ້ ຫາອາບນ້ຳອາບໃນກ່ອນ. ໂອ້ ສູງອີ່ຫຼີນີ້ ລົງບັນໄດຂາຈົນສັ່ນ ຂາແຮງຂາສັ່ນຢູ່. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.